ຕີນເດ້ ມັນບ່ອນຢູ່ ນ້ອງກະລອກເອີຍ. ເອົາຂຶ້ນນີ້ ຢ່າເຮັດ ມືຂ້ອຍຊິເປື້ອນນະ. ບໍ່ວ່າອັນປາມັນລົງມານີ້ນະ ບໍ່ນ້ອງບອຍ. ຮະ? ໂຕມັນລົງມາຫັ້ນນະນີ້ນະ. ນ້ອງບອຍ ເອົານ້ອງແຕຂຶ້ນດ່ວນເລີຍ. ມັນປາອັນນັ້ນຕິ ປາກົດ ເນາະ ກົດມາແຕ່ສາຍ ປາກົດ ປາເປັນປານີ້ ຊື້ຢູ່ອາໂນ. ຂ້ອຍຢາກໄປຊື້ເດ້ ຂ້ອຍກໍໄດ້ ໄປຊື້ນຳເດີ ໄປຊື້ໄປປ່ອຍໃນໜອງ ຊື້ນ້ອງບອຍນີ້ນະໄປລ້ຽງ. ໄປຊື້ນ້ອງບອຍ ຊື້ນຳນ້ອງບອຍນີ້. ໂຕເທົ່າໃດລະ? ໂຕລະພັນຄື ຂາຍໂຕ 5000 ເນາະແບນ. ໂຕລະພັນ ໂຕນ້ອຍຂ້ອຍກໍບໍ່ໃຫ້ ຂ້ອຍກໍເລືອກໃຫ້ໂຕໃຫຍ່ໆ. ອາການ ດຽວຈັກໂຕ ຕັ້ງແຕ່ມີການໃຊ້ຂ້ອຍສູບນ້ຳອີກດຽວນີ້ນະ. ກໍຊິໃສ່ມັນເດ້ ປາມັນຫຼາຍ ຢ້ານກັດກັນ. ໂອ້ ສູ້ສ້າງອັນ ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆ. ອ້າວ ພີ່ນ້ອງເອີຍ ເຊິ່ງເປີດພາບຂຶ້ນບາດນີ້ກະ ອໍ ໂຕ ຄຶ້ມຟ້າຄຶ້ມຝົນອີ່ຫຼີນີ້ ແຕ່ວ່າເວລານະ 2 ໂມງເດນີ້ພີ່ນ້ອງ 2 ໂມງແລງ 3 ໂມງນີ້ແຫຼະນະ. ພຸ້ນນະ ທາງເສົາເອື້ອຍເທືອງ ຢູ່ລະດາດຢູ່ ຕຽມພ້ອມ ພີ່ນ້ອງເອີຍ ຕຽມພ້ອມແລ້ວເສົາ ບັດນີ້ລະຍັງເປັນໄມ້ເດ້ພີ່ນ້ອງເອີຍ ບາດນີ້ເປັນເສົາໄມ້ ຍັງຈັກມື້ໃດນະ ເພິ່ນວ່າ 2 ທິດ ເພິ່ນໃຫ້ກຳນົດໂຕນະ ເພາະວ່າມັນຫາຍາກນະ ເພິ່ນວ່າເນາະ. ເອົາ ບາດນີ້ກິນເຂົ້າກິນນ້ຳອີ່ມແລ້ວ ກິນຢູ່ເຮືອນສາວເທືອງນີ້ລະ ເຂົ້າກໍໄດ້. ນັ້ນເດ້ ທີມງານກໍນອນພັກຜ່ອນ ກິນເຂົ້າອີ່ມແລ້ວ ບໍ່ໄດ້ມີວຽກມີການພີສັງ ກິນເຂົ້າເອື້ອຍເທືອງແລ້ວພັດນອນ. ສະບາຍດີ ຕັດຄລິບບໍ່ວັດ? ນອນຕັດຄລິບບໍ່? ໂດຍ ສະບາຍດີ ເຈົ້າບໍ່ຢາກຮ້າຍບໍ່ ທີມງານເຮັດແບບນີ້? ຮະ? ບໍ່ຢາກຮ້າຍບໍ່? ບໍ່. ເປັນໃດຄືບໍ່ຢາກຮ້າຍ? ອ້າວ ມັນເປັນແນວໃດ? ຮ້າຍໂລດ. ຄົນກິນແລ້ວນອນເດ້ເຮັດ ຍາດຕຽງເຈົ້າພ້ອມຫັ້ນນະ. ບໍ່ເປັນຫຍັງ ດີໃຈ. ດີໃຈບໍ່? ເອົາ ດີໃຈທີ່ມາຫຼິ້ນມາຫົວນຳ. ໂດຍ. ໂອ້ ມີກໍແບ່ງກັນກິນເນາະ ເທື່ອບໍ່ມີກໍບໍ່ແບ່ງ. ມັນບໍ່ມີກໍບໍ່ແບ່ງ. ຟັງເບິ່ງມື້ນີ້ນະ ຂ້ອຍນັບເບິ່ງນະ ປາກົດວ່າ ໜຶ່ງ ສອງ ສາມ ສີ່ ຫ້າ ຫ້າຫຼັງຄາເລີຍ ແກງເທື່ອໜຶ່ງນະ ກຸ້ມນະ ແບ່ງນະ. ປໍ ແຕ່ບໍ່ໄດ້ຈົ່ງໄວ້ກິນແລງບໍ່ ເອື້ອຍເທືອງ? ຈົ່ງຢູ່. ຈົ່ງຢູ່. ໂດຍ. ລຸງເນືອງເດ້ບາດນີ້? ລາວມາລາວຈຶ່ງກິນ. ລາວມາລາວຈຶ່ງໃຫ້ລາວກິນ. ໂດຍ. ໂອ້ ມີຢູ່ເດ້. ໂອ້ ຍັງຢູ່ເນາະ ຍັງຢູ່ ພໍໄດ້ກິນພາບໜຶ່ງ. ລຸງເນືອງ ຝົນຕົກກໍບໍ່ຢ້ານບໍ່ບາດນີ້? ບໍ່. ຕົກລົງມາໂລດເນາະ ສັງກະສີກໍໃໝ່. ໂດຍ. ອໍ ໂຕ ໄດ້ເສົາມາເຊົ້ານີ້ລະ ນ້ຳຕາຊຶມອອກເອງບໍ່? ໂດຍ. ສຸດຍອດ ສຸດຍອດ ສຸດຍອດ. ອົດເອົາເດີ ເອື້ອຍເທືອງເດີ ຈັ່ງໃດກໍໄດ້ ທີມງານກະ ເຂົາກໍມານອນເຕັມຢູ່ແບບນີ້ລະ. ໂດຍ ບໍ່ເປັນຫຍັງ ມານອນໄດ້ ບໍ່ຕ້ອງເກງໃຈ. ເຂົາຕັດຄລິບເດ້ ເຮັດແນວໃດຊະ ນັ້ນເດ້ ນອນເລື່ອນຕິກຕອກຕິກແຕັກຢູ່ ບໍ່ຕັດຄລິບກໍໄດ້. ພີ່ນ້ອງເອີຍ ບ່າວໂອລິ Channel ກັບບ່າວແຜດນ້ອຍ. ຢ່າ ເບິ່ງແດ່ ເຂົາຮ້າຍພີ່ນ້ອງເອີຍ ຖ່າຍປະຈານໃຫ້ເພິ່ນເດ້ ກິນເຂົ້າອີ່ມແລ້ວນອນ. ໄປເບິ່ງນ້ອງແຕກ່ອນບາດນີ້. ຕໍ່ ໄປເບິ່ງນ້ອງແຕກ່ອນ. ອ້າວ ແມ່ຕູ້ປັ່ນພ້ອມເດ້ຫັ້ນເນາະ. ປັ່ນກໍມີ ຕົ້ນອັນນີ້ຄືກັນເລີຍກັບນ້ອງແຕ. ແມ່ນບໍ່? ດຽວກັນເລີຍ. ສະບາຍດີບ່າວບົດ. ສະບາຍດີແມ່ຕູ້ປັ່ນ. ໂດຍ. ແລ້ວກໍລຸງວັນໄຊ. ໂດຍ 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 ສະບາຍດີ. ສະບາຍດີ. ເຮັດຫຍັງເດນີ້? ນ້ອຍວ່າຊິແກງໜໍ່ໄມ້ຍາ. ເຈົ້າກໍໄດ້. ໂດຍ. ໂອ້ ແກງໜໍ່ໄມ້ລອບແລງບໍ່? ໂດຍ. ລອບແລງແລ້ວ ລອບທ່ຽງແລ້ວ. ລອບທ່ຽງແນວໃດ ຄືວ່າອັນ ບໍ່ໄດ້ກິນເຂົ້າເລີຍ ອັນເຂົ້າທ່ຽງເດ້. ຮະ? ໂອ້ ນ້ອງແຕມາເຮັດພຽກຕາກສິ້ນໃນນີ້ ອັນນີ້ຂ້ອຍກໍລອດບໍ່ໄດ້ ເກືອບຂ້ອຍລອດກີ້ນີ້ ຂ້ອຍແຂວນເສື້ອຢູ່ ເບຣກທັນ ແຫງນເບິ່ງໄວ້. ໃສປານ້ອງບອຍ? ນ້ອງແຕ ຢ່າລົງນຳ ລົງໄປເຮັດຫຍັງຫັ້ນນະ? ລົງຕັກນ້ຳ. ອໍ ມັນບົກແລ້ວກໍຕັກບໍ່ໄດ້. ເລີ່ມໃຫຍ່ເຕີບແລ້ວເນາະ. ໄດ້ຈັກໂຕເລີຍ? ເບິ່ງ ຂ້ອຍໄປເບິ່ງປາກັນ. ຈັກຮ້ອຍແຫຼະ? ຊິຕັກອອກຄູ່ໂຕເລີຍບໍ່ດຽວນີ້? ເບິດຄູ່ໂຕເລີຍ. ຄືກິ່ນຫອມແທ້ນີ້. ບໍ່ບອດລົງມາ. ໂອ້ຍ ຂ້ອຍບໍ່ໄດ້ລົງນຳຈັກດີ້ ຂ້ອຍເປື້ອນປານນີ້. ບໍ່ໄດ້ປັກບໍ່? ມັນຊິເປັນປາກ ອັນແລ້ວ ມັນບໍ່ປັກ ນ້ອງບອຍວ່າ. ເຮັດວ່າໃດ ອັນຊ້ອນຂຶ້ນເບິດລະ ອັນນັ້ນບໍ່? ເຊັດສະຫວາຍມາ. ໄດ້ບາດລະ 100. ໂອ້ໂຫ ບາດລະຕື້ພຸ້ນ ຄືໝານແທ້ນີ້. ບໍ່ ໃຫຍ່ສຸດນະຊ່ຳໃດແລ້ວ? ເດ້ ຮະ ໃຫຍ່ເຕີບ ສຳປະຕີນ. ມີເນາະ ໂຕໃຫຍ່ກັນເນາະ. ໃຫຍ່ເລີຍເນາະ ສ່ຳປາດຸກນາແຫຼະເນາະ. ໂຍໆໆໆ ປັກມືນີ້ໄຫ້ແລ້ວນີ້. ໂອ້ ບໍ່ໄດ້ມີງ່ຽງບໍ່ປານີ້ນະ? ເອົາ ປາຫຍັງໃສ່ຢູ່ນີ້? ປາເຊື່ອມ. ປາສະຫວາຍ. ເອົາ ມັນລົງມານີ້ບໍ່? ເຂົາລົງລູກພັນມັນເນາະ. ເອົາເລີຍ ນີ້ ແນ່ ລະວັງມັນປັກຕີນເດ້. ມັນບ່ອນຢູ່ພຸ້ນ ນ້ອງກະລອກເອີຍ. ເອົາຂຶ້ນນີ້ ຢ່າເຮັດ ມືຂ້ອຍຊິເປື້ອນນະ. ບໍ່ວ່າອັນປາມັນລົງມານີ້ນະ ບໍ່ ນ້ອງບອຍ? ຮະ? ໂຕມັນລົງມາຫັ້ນນະນີ້ນະ. ນ້ອງບອຍ ເອົານ້ອງແຕຂຶ້ນດ່ວນເລີຍ. ມັນປາອັນນັ້ນຕິ ປາກົດເນາະ. ກົດມາແຕ່ໃສ? ປາກົດ ປານັ້ນ ປາເຊື່ອມ ປາກົດ. ຈັກບໍ່ຈັກຮອດປາບໍ່ແມ່ນນະ. ນັບເບິ່ງມີບໍ່ຈັກໂຕເລີຍ? ນັບເລີຍ ບັດປ່ອຍຈັ່ງນັບເນາະ. ໃຜຊິໄປນັບໄດ້ບໍ່? ນັບບໍ່ໄດ້ດອກ ມັນຈະຖອກ. ບໍ່ຄ່ອຍຂຽດ ປັດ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 ເອົາ. ຕັ້ງແຕ່ຈະຂຶ້ນມາຫຍັງ ໄປຊ້ອນປາໃຫ້ມັນແລ້ວລະ. ເມື່ອຍລະ ໃຫ້ນ້ອງບອຍອັນນັ້ນຜູ້ດຽວ. ອັນຕັກປາຂຶ້ນເບິດລະຊະບໍ່ ຫຼືວ່າໃດແຜນນະ? ທັງຕັກທັງສະ. ອ້າວ ມັນມີແລ້ວໂຕໄປອັນນີ້ນະ ຫັ້ນລະ. ບໍ່ມີ. ຕ້ອງລ້າງ ຂ້ອຍວ່າ ມາແຕ່ຕິດຄິ້ວຂ້ອຍບາດນີ້ຂີ້ຕົມ. ຖອດອັນນັ້ນກໍຖືກເນາະ. ໂອ້ ພາສານ້ອງແຕຊິກະສອນໄດ້ ກໍຍັງຖອດຖືກ ພະລະນະ. ກະເຊີນຊິບ່າວແອ່ນ ກໍລົງໄປຊ່ອຍເນາະ. ມາອີກແລ້ວ. ຄັນບໍ່ຈ່ອຍນີ້ແຮ່ງເປັນສິບ ບາດໜຶ່ງບໍ່ຈ່ອຍນະ. ຕ້ອງໃຫ້ອັນນັ້ນ ຕ້ອງໃຫ້ບໍ່ຈ່ອຍເນາະ. ບໍ່ ຕ້ອງໃຫ້ອັນ ສະຫວາຍ ບ່າວແອ່ນ ປາເຊື່ອມ. ໄດ້ບໍ່ນ້ອງແຕ? ບ້ານຂ້ອຍເອີ້ນປານັ້ນ ປາສະແງງເນາະ. ປາຂະແຍງ. ໝານຫຼືບໍ່ໝານ? ບ້ານຂ້ອຍກໍເອີ້ນປາສະແງງຄືກັນນີ້ ເປັນແບບນີ້ນະ. ແຕ່ຈັກບໍ່ໄດ້ໝານ ຕອນປາ ແຕ່ເພິ່ນວ່າສະຫວົງສະຫວາຍ. ປາຂະແຍງ ປາອັນ ປາຫຍັງເຂົາເອີ້ນ ປາຫຍັງວະ? ມັນມີສອງໂຕ ຄ້າຍໆກັນ ປາຂະແຍງກັບປາຫຍັງ? ປາກົດ. ຄ້າຍໆກັນນະ. ເອົ້າ ມັນຄືລົງມາກັບປາດຸກບາດນີ້? ຕອນນ້ອຍໆມັນຄືປາດຸກ. ຄືບໍ່? ຈັ່ງພໍມັນຈັ່ງລົງມາເນາະ. ເອົາແລ້ວ ຝົນຊິມາແລ້ວບາດນີ້. ບອກກັນຝົນມານີ້ຕ້ອງເລັ່ງລົງເລີຍນະ. ຊາຂຶ້ນໄວໆເນາະ. ຊາອອກກວ່ານີ້ກ່ອນ ຍັງຫຼາຍຢູ່ນີ້. ບໍ່ແມ່ນວ່າເຮົາບໍ່ຊາຂຶ້ນແລ້ວປາມັນຊິງ່ອມ. ຮະ? ແມ່ນເຮົາບໍ່ສອດປາຂຶ້ນ. ໂອ້ ຢ້ານປາຕາຍ. ມັນຊິຕາຍກ່ອນ. ເອົາເລັກໆນ້ອຍໆຊະກ່ອນ ຈັ່ງຊາບາດນີ້. ປາ ຊ້ອນລະໃສ່ຫັ້ນຫຼາຍໆກ່ອນ. ຢ່າພາວຂຶ້ນຂັງ ກະວ່າໄດ້ກັບຢ່າງໜຶ່ງ. ຍັງຖືກຄູ່ບາດຢູ່ບໍ່? ຖືກຄູ່ບາດ. ຕະ ມັນນ້ຳເນົ່າແຮງເນາະ. ນ້ອງບອຍ ຄັນແບບວ່າບໍ່ປ່ຽນມັນພັດຊິຕາຍປາ ຫຼືວ່າໃດອັນນີ້? ບໍ່ດົນແລ້ວ. ອັນນີ້ຕົວໃຫຍ່ ຕົວນີ້ນ້ອຍ ຊື້ມື້ເອົາມາສ່ຳນີ້ແຫຼະ ບໍ່ແມ່ນ? ແມ່ນແຫຼະ ມື້ຊື້ມາ. ເປັນຫຍັງຄືນ້ອຍແທ້? ແມ່ນມັນໄດ້ໃໝ່ບໍ່ໂຕນະ? ຈັກວ່າມັນອອກລູກບໍ່ຈັກ ຫຼືມັນບໍ່ທັນໝູ່? ກິນຫົວອາຫານບໍ່ທັນໝູ່ບໍ່? ເອົາແລ້ວ ເອົາຂີ້ຕົມໃສ່ແລ້ວ. ນ້ອງບອຍເຖິງກັບ ລະວັງຖ້າເຈົ້າຢຽບອັນ ອັນນັ້ນມັນເດີ. ໂອ້ ໂຕ ໃຫຍ່. ໂອ້ ແມ່ນ ສອດ ສອດ ສອດ. ໄດ້ຈັກໂຕ? ໄດ້ຈັກໂຕ? ສອດ. ໄດ້ເປັນຊາວ ເປັນຊາວ ສອດ. ໂອ້ ນ້ອງບອຍຈະມາສອດ ໄດ້ ໂອ້ ສອດ ເຖິງກັບສອດ. ອັນນັ້ນ ບອນບູບະບູບະ. ຕັກຂຶ້ນມາແລ້ວໃຫ້ບ່າວຈ້ອຍຕົ້ມຊົດນ້ຳເບິດ. ບໍ່ແລ້ວ. ບໍ່ວ່າໃດ? ຄົນມີໄມ້ນີ້ໄປເວົ້າໃກ້ໆກໍໄດ້ເນາະ. ຄົນມີໄມ້ຫັ້ນໃດ? ຄົນມີໄມ້ຄືຂ້ອຍນີ້ແລ້ວ. ຄົນມີໄມ້ຄືເຮົານີ້ຕ້ອງເວົ້າໃກ້ໆ. ພານ້ອງແຕຊ້ອນບາດດຽວ. ໂອ້ ກໍໄມ້ກໍຖືກນະນີ້. ພາຍຸມາແລ້ວ ພໍດີເຄາະໜອງປາ. ນ້ຳຈະຖ້ວມໜອງປາແລ້ວ. ເອົາມາຖອກກ່ອນ ນ້ອງແຕ ຕອນມັນຕາຍ. ບໍ່ແມ່ນຫ່ວງປາບໍ່? ຫ່ວງປາຜູ້ໃດ? ບໍ່ຫ່ວງຂ້ອຍບໍ່? ບໍ່ ບໍ່ເປັນຫຍັງດອກ ຄືຄົນກໍໄດ້. ບໍ່ໄດ້ຫ່ວງນ້ອງແຕກັບນ້ອງບອຍຢູ່ຕິ. ຍອມຮັບວ່າມາຢືນໃກ້ນີ້ຫອມເນາະ. ນ້ຳຫອມກຸ້ມໆ. ແຕ່ກໍໄຄກວ່າຢູ່ໄກເດ້. ໄຄກວ່າຢູ່ໄກບໍ່? ໄຄກວ່າຢູ່ໄກ. ເວົ້າໄປທົ່ວຢູ່ຫັ້ນ ບ່າວ ອີ່ຫຼີເນາະ. ຢູ່ໄກອັນມັນຫອມກວ່ານີ້. ຫອມກວ່ານີ້. ແບບມັນພັດກາຍນະ ຄັບວ່າ ຕັກອອກອີກນ້ຳນະ ມັນຍັງງອມອີກ. ບອຍໃຫ້ເມຍຈັດການເລື່ອງນ້ຳ. ຖືກເຊີຍ. ປ່ຽນກັນບໍ່ຈ່ອຍ ຊິໄປເວົ້າແບບນັ້ນ ຈັກໜ້ອຍ FC ດ່າອີກ. ນັ້ນເດ້. ອໍ ກໍເຈົ້າຈັດການເລື່ອງນ້ຳກ່ອນ ແລ້ວດຽວນ້ອງບອຍກໍຈັດອີກທີໜຶ່ງ. ອັນນີ້ນີ້ ວ່າເພິ່ນເຮັດ ຂ້ອຍສຽວ ດຽວຖ້າເອົາ ຂ້ອຍສຽວນີ້. ບອສເຖິງຂັ້ນຮ້ອງໄຫ້ ນັ້ນຢຽບແກ້ວ. ເອົາໃຫ້ເບິ່ງໂທລະສັບຄົນລົ້ມ ເອົາ ຢອກ ຄັນເຮັດໂທລະສັບຂ້ອຍລົ້ມ ຂ້ອຍໃຫ້ຊື້ແທນ. ເອົ້າ ຈະກ້າບໍ່? ງ່າ ກ້າບໍ່? ນີ້ ມັນຊິລົ້ມບໍ່? ເອົາ ນຳມາຕີພ້ອມ. ເອີ ຢ່າເຮັດ. ຂ້ອຍຈະໃສ່ເກືອໝາກແປດ. ເຈົ້າແມ່ນໃຜກໍບອກເຮົາເສຍມັນ ເກືອແປດຮະ. ບໍ່ ເສຍຫຍ້ານະບໍ່? ແປນເບິດເນາະ. ໂອ້ ຫຼາຍຄົນນັ້ນແຫຼະ ຂ້ອຍກໍບອກ ບໍ່ແມ່ນຜູ້ອື່ນກໍບອກ. ເຮົານະຢ້ານເຈົ້າເມື່ອຍ ເຮົາກໍເລີຍເສຍ ເຮົາຢ້ານເຈົ້າເມື່ອຍຕອນບອກ. ແປນເບິດ. ຂ້ອຍລືມທ້ວງຊ່າງເນາະ. ມາລະເສຍຫຍ້າແປນເບິດແລ້ວ ກໍແບບນີ້ລະບໍ່ເນາະ. ມັນກໍງາມເນາະ. ດູກວ່າບ່າວແອນອັນນີ້ ບ່າວແອນບໍ່ເຫັນເຮັດຜີສັງ. ແມ່ນແຕ່ຢືນເບິ່ງເນາະ. ເອີ ໂອ້ຍ ປ້າ ໝານີ້ ເບິ່ງ ເບິ່ງ ເບິ່ງ. ບໍ່ໄດ້ຢາກເບິ່ງອີກ. ພໍຢອກແຕ່ບ່າວແອນພີ່ນ້ອງ ອະໄລເປັນລາຊິໄຫ້ລະ. ຢອກແນ່ບ່າວຈ່ອຍ. ໃຫ້ຢອກບ່າວຈ່ອຍພ້ອມບໍ່? ຢອກບ່າວຈ່ອຍແນ່. ບ່າວຈ່ອຍ ເຂົາຫາວ່າເຈົ້າເປັນຄົນບໍ່ດີດຽວນີ້. ເຂົ້າມາໄດ້ກໍຖືກເນາະ. ແນວໜອງມັນມີປາ ຖ້າມັນບໍ່ມີກໍຊ້ອນລົງໄປກວດ. ຊ້ອນລົງໄປກໍ ແມ່ນຄວາມບ່າວຈ່ອຍອີກໄດ໋ຂໍ້ນີ້ເນາະ. ຮ້າຍບໍ່ນະ? ຮ້າຍແລ້ວ ເຈົ້າເວົ້າແນວນັ້ນ. ແນວໜອງມັນມີປາ ລາວວ່າ. ຕົວນີ້ໃຫຍ່ແຮງ. ເຫັນ ລາວຈະຊ້າຂຶ້ນໄປແລ້ວ ເຈົ້າໄປຊ້ອນ. ໂອ້ ໃຫຍ່ເລີຍເນາະ. ສ່ຳອີ່ກ້ອຍແລ້ວເນາະ. ທ້ອງມັນປຸ້ງໂພດເນາະ. ມັນກິນຫຼາຍເນາະ. ໃຊ່ໂຍ. ແຕ່ລະວັງໄດ໋ ຫູມັນ ມີຫຍັງນະ? ປາ. ລະວັງຫູມັນຖືກໄດ໋ເນາະ. ເອີ ຫູມັນຊິດເດ້. ມັນຄົນລະໄຊກັນເດ້. ຫູປາດຸກນີ້ມັນຍາວໄດ໋. ຊ້ອນໄປໄດ້ກະ ຖືກ. ບໍ່ ທາງທີ່ດີເອົານ້ຳອອກອີກກ່ອນ ມັນຈັ່ງຊ້ອນງ່າຍ. ມັນຫຼາຍ ມັນຍັງບ່ອນຢູ່. ປາ 300 ໂຕເນາະ ມັນແມ່ນນ້ອຍໆເນາະ. 300 ໂຕໜຶ່ງບໍ່ໄດ້ນີ້. 300 ໂຕໜຶ່ງ ຄືວ່າ 300 ໂຕໜຶ່ງ. ຊື້ຢູ່ໃສບໍ່ແອນປານີ້? ຊື້ຢູ່ອາໂນ. ຂ້ອຍຢາກໄປຊື້ເດ້ ຂ້ອຍກໍໄດ້. ໄປຊື້ໜ້ອຍດຽວ. ໄປຊື້ໄປປ່ອຍໃນໜອງ. ຊື້ນ້ອງກ້ອຍນີ້ນະໄປລ້ຽງ. ໄປຊື້ນ້ອງບອຍ. ໂຕເທົ່າໃດແລ້ວ? ໂຕລະພັນຄື ຂາຍໂຕ 5000 ເນາະແບນ. ໂຕລະພັນ. ໂຕນ້ອຍຂ້ອຍກໍບໍ່ໃຫ້ ຂ້ອຍກໍເລືອກໃຫ້ໂຕໃຫຍ່ໆ. ມາການ ຕັ້ງແຕ່ມີການໃຊ້ຂ້ອຍສູບນ້ຳອີກດຽວນີ້ຫັ້ນນະ. ກໍຊິໃສ່ນ້ຳເດ້ ປາມັນຫຼາຍ ຢ້ານກັດກັນ. ໂອ້ ສູ້ສ້າງອັນຂ້ອຍບໍ່ໄດ້ອັນນີ້ ສ້າງຂ້ອຍຢູ່ເຮືອນນະ ບໍ່ໄດ້ມີເດ້ ສ້າງຂ້ອຍຢູ່ເຮືອນບໍ່ໄດ້ມີເດ້ ຮະ. ປາຂ້ອຍຍວກຄືອອກຫຼາຍແທ້ວະ. ເອົາຄູ່ໃຫຍ່ຄູ່ໜຶ່ງ ໂອ້ຍ ມັນບໍ່ທັນໃຈ. ເພິ່ນນະ ມີຄູ່ເທົ່ານັ້ນແຫຼະ. ມາສ່ຳນັ້ນ. ຄູ່ນ້ອງນະ ຂ້ອຍຊິໃສ່ບໍ່ຈ້ອຍບາດນີ້. ໃສ່ໂລດ ມາໃສ່ນີ້ ໃສ່ໂລດບໍ່ຈ້ອຍ. ໄວ້ບໍ່ຈ້ອຍ ຄັນຈະໄປຫັ້ນ ບົກໄວ້ ສະແດງວ່າ ເນາະ ບົກໄວ້ໂລດນະ. ຄົນດີກວ່າໝູ່ໃນນີ້ໂລດນະ. ເອົາໃຫຍ່ກວ່າເກົ່າ. ອັນນີ້ມັກເນາະ ອັນນີ້ບໍ່ຈ້ອຍ ເຂົາຫຍອກບໍ່ຈ້ອຍ. ຊື່ລາວແນວໃດຫັ້ນນະ? ອັນນີ້ພີ່ນ້ອງເອີຍ ບ່າວບອຍ ເອີ້ນໃຫ້ມັນຖືກແດ່ ບ່າວບອຍ ຊື່ແທ້ໆແລ້ວນະ. ບໍ່ບອຍ ນັ້ນແຫຼະ ເຮົາຖາມແລ້ວເປັນຫຍັງ ເປັນຫຍັງໝູ່ ເປັນຫຍັງຄືຊື່ຈ້ອຍບໍ? ຈັກວ່າຫຼາຍຄົນເອີ້ນໂທດລາວ ເຂົາເລີຍເອີ້ນຊື່ຈ້ອຍຊາແນວບໍ? ເອົາ ເອີ ເອີ ນີ້ ຊິບໍ່ອອກ າ ສະແດງວ່າຄູ່ຊື້ມານີ້ບໍ່ຊ້ຳກັນບໍ່ ແຕ່ລະເທື່ອນີ້ນະ ລຸ້ນຫຼັງບໍ່ໃຫຍ່ກວ່າ ຈຸບໆ ເປັນໆ ບໍ່ໃຫຍ່ກວ່າ ມືແຫຼ້ຂະໜາດນ້ອງແຕ່ ມືແຫຼ້ປື້້ໆ ຄົນມີໄມເຮັດແນວໃດກໍໄດ້ ເວົ້າແນວນີ້ ຕັ້ງຢູ່ໃສກໍໄດ້ ຂ້ອຍ ໄດ້ຍິນເບິດ ໄດ້ຍິນເບິດ ໄມ້ກໍອ້າງເລີຍເນາະ ມາດພ້ອມໄດ໋ ທາງໃດມັນກໍໄດ້ຍິນໄດ້ໄໝ ເຮັດໄປທົ່ວເນາະ ພຸ້ນ ຂ້ອຍຕັ້ງຢູ່ພຸ້ນ ໄດ້ຍິນເສີຍ ໄດ້ຍິນເສີຍ ຫາເລາະເສີຍບາດນີ້ ແລ່ນໃສ່ກະດູງ ຕາກແດດນຳກັນກັບນ້ອງບອຍເບິ່ງ ວ້າວ ໂອ້ຍ ຂ້ອຍຢາກໃຫ້ບ່າວແອນລົງຊາລອງເບິ່ງເດ້ ບໍ່ ຄັນວ່າຢູ່ເຮືອນຂ້ອຍຊາຂ້ອຍຢູ່ ມັນກໍເຮືອນເກົ່າບໍ່ແມ່ນບໍ່ ເຫັນບໍ່ ເຮືອນນ້ອງແປ້ງ ຄັນຂ້ອຍບໍ່ຢ້ານເປື້ອນນີ້ ຂ້ອຍລົງຊາແລ້ວ ຄືກັນເລີຍ ເຈົ້າກໍໄດ້ ຮະ ຄືກັນເລີຍ ຕັ້ງແຕ່ຄຽດບໍ່ດຽວນີ້ ໂຢ ຢ່າໄປເຮັດແນວນັ້ນ ໂຢ ມາ ມາ ຊິອາສາໂຍກນ້ຳໃຫ້ ຕັ້ງແຕ່ເອົາຄຸມາ ໄວ້ລ້າງມືລ້າງຕີນ ມື້ແນ່ບ່າວແອນເປັນຄົນອັນໂຍກເປັນນະ ບໍ່ ອອກບັກຫຼາຍໆ ນັບບາດໂລດ ສະຫຼາດຈິງໆ ປ້າຂ້ອຍຍວກຄືອອກຫຼາຍແທ້ນ້ອງແຕ່ ຄົນສູ້ຊີວິດ ເຮັດຫຍັງຫັ້ນນະ ລ້າງ ລ້າງ ລ້າງອີກ ຄັນຍວກແບບນີ້ມັນບໍ່ອອກຫຼາຍບໍ່ນ້ອງແຕ່ນີ້ ຫຼາຍຄືກັນເນາະ ນີ້ ຢ່ານ້ຳ ຕັກມືນ້ຳ ຈັບເອົາ ປາແບບນີ້ກໍອອກຫຼາຍ ບ່າວແອນຂ້ອຍຍວກນະ ມື້ໃດ ຍ້ອງຂ້ອຍນະກວ່າເຮີ້ຍ ເກັ່ງແຮງບໍ່ວະ ໂຄດເກັ່ງ ພວກປູກປີນີ້ບໍ່ນີ້ ມັນເກີດເອງ ລົມໄດ້ບໍ່ ຄົນພັດມາບໍ່ ລົມພັດມາ ຂ້ອຍຮູ້ສຶກວ່າ ແຮງສູບແຮງເມື່ອຍ ແນວໃດ ແນວໃດ ໜ້າມືດ ເປັນນຳແດດບໍ່ວະ ເຮັດຫຍັງຫັ້ນນະ ງົມປາບາດ ງົມປາ ມັນງົມໃນແຫ້ງ ນ້ອງແຕ່ ຂີ້ຕົມໄຫຼໃສ່ໄດ້ນີ້ ເກັບໄວ້ໄໝ ຟາດໄວ້ກ່ອນ ໂອ້ ຫຼາຍແຮງຢູ່ ຍັງຫຼາຍແຮງຢູ່ປານນີ້ກໍໄດ້ ຄັບ ມາເຫັນໄດ້ຈັກໂຕ ຂຶ້ນມາແລ້ວຍັງອັນນີ້ນະ ຮອດແລ້ວບໍ່ 200 ເອົາຂຶ້ນນະ ໂອ້ ໂຕໃຫຍ່ ເອົາໂຕໃຫຍ່ ເອົາ ສະມັນໄປງົມເຮັດຫຍັງນະ ເບິ່ງພໍ່ຈ້ອຍ ຂ້ອຍໄປເດ້ ຕັນທາງຂ້ອຍບໍ່ຈ່ອຍນະ ຢ່າໄດ້ພະລາດເຮັດຄອນເທັນໃຫ້ໄດ້ ຂ້ອຍຢາກໄດ້ໄດ້ ຕັດຊື່ຂາດກໍຈັກ ບໍ່ ບໍ່ ເປັນຈັ່ງໃດ ຜ້າຢາງຂາດບໍ່? ຂາດໜ້ອຍໆໜຶ່ງແລ້ວ ປາເຫັນເນາະ ນີ້ຊິນີ້ແຫຼະ ເບິ່ງເອົາບໍ່ ແມ່ນວາງຂ້ອຍຖ່າຍຄລິບນະ ນີ້ມີແຕ່ໂຕໃຫຍ່ໆ ເຈົ້າຂີ້ອ້າງບໍ່ນະຮະ ແລ້ວເຈົ້າຈະມາຢູ່ພີ້ບໍ່ບັດນີ້ນະ? ເທີ ຄັກແຮງເນາະ ຄັກແຮງ ຄົນມີໄມ້ ໄດ້ດອກແບບນັ້ນ ໄປເຮັດແນວໃດກໍໄດ້ ໄມ້ຢູ່ໃສໄມ້ບັດນີ້? ພີ້ ຢູ່ເຊືອກພີ້ ຮະ? ພີ້ ເພິ່ນສອງອັນເລີຍຫວາ? ຄັກແຮງເນາະ ຢ່າງົມມັນ ງົມມັນ ມັນຊິຕາຍ ຢ່າງົມມັນ ສະນະແມ່ ສະເອົາໂລດ ງົມມັນ ມັນ ເວລາທີ່ເຮົາກຳມັນເດ້ ເວລາທີ່ເຮົາກຳ ມັນກະເຫຍົາຕົວະ ໃຊ້ຄວາມຮຸນແຮງກັບມັນເດ້ ໂອ້ ເຫຼີນເດ້ປາດນີ້ ນີ້ເດ້ ເຂົາງົມມັນ ຢ່າງົມມັນ ມັນຊິຊັກໂລດ ເປັນຜູ້ນ້ຳແຕ່ນີ້ ເຮົາຈະໄດ້ນ້ຳປາໄດ້ເນາະ ເມື່ອຍແຮງເລີຍ. ແລ້ວ ມື້ໃດເອົານ້ຳມາໃສ່ບາດນີ້ ຊ້າຈົນແລ້ວນະ ຊ້າລົງ ຊ້າລົງ ເຮັດໄປທົ່ວຕັ້ງແຕ່ນະ ໄປເລາະມາສັງຢູ່ຖັງ ມັນກໍປັກມື ເນາະ ຄັນປາດຸກນານໃຫ້ໄປແລ້ວປານນີ້ນະ ເບິດ ໂຕແລກເລີຍນະ ອັນຈັບດິນໆຢູ່ຊີ້ນະ ປາດຸກນາເສັດແລ້ວ. ມື້ນີ້ບໍ່ແມ່ນ ຫຼັງທ່ຽງ ຫຼັງຕີນ ບໍ່ແມ່ນ ກ້ອງຂ້ອຍຢູ່ໃສເຈົ້າວ່ານະ? ອ້າງໃຜຂ້ອຍເວົ້າດຽວນີ້ນະ? ອ້າງຂ້ອຍ ມາໃຫ້ບາດນີ້ ປູນ ແນວນີ້ບໍ່ແອນ ໄປບິດໄວ້ໂລດ ມີໄມຢູ່ ໄດ້ຍິນຢູ່ ເອົາແຕ່ສຽງ. ມາຈ່ອຍລະຖ່າຍເອົາຫຍັງຫັ້ນນະ? ຖ່າຍເຈົ້າ ຖ່າຍຂ້ອຍມີໄມນີ້. ມືແຫຼ້ຊ່ຳກະປິນ້ອງແຕເນາະ ເພິ່ນບາຍນ້ຳເປື້ອນເນາະ. ແຕ່ວ່າທ້ອງມັນໃຫຍ່ເນາະ. ບໍ່ມີໃຜມີນ້ຳໃຈຈັກຄົນ ເຈົ້າຂອງມັນເລີຍນະ ປ່ອຍໃຫ້ນ້ອງບອຍສະຜູ້ດຽວ. ໂອ້ຍ ເຈັບແອວເລີຍ ຫັ້ນເດ້ ມີແຕ່ຜູ້ມາດໂກ້. ຂ້ອຍຢາກປິ່ນກ້ອງກັບຄືນເລີຍແນ່ນີ້ນະ. ຕ້ອງໃຫ້ບໍ່ຈ່ອຍລົງກ່ອນເນາະ ໃຫ້ບໍ່ຈ່ອຍຊ່າງລົງ. ແມ່ນບໍ່ ຄັນບໍ່ຈ່ອຍນຳພານີ້ແນວໃດຂ້ອຍກໍລົງ. ຄົນກໍຕ້ອງລົງໄດ໋. ບໍ່ຈ່ອຍລາວເປັນຜູ້ໃຫຍ່ກ່ອນໝູ່ເນາະ. ແມ່ນ ໂອ້ ຫຼາຍແທ້. ເສຍລາມມາຮອດຜັກຫົມຕັ້ງແຕ່ນະ ຈົ່ງໄວ້ກໍບໍ່ໄດ້ຄ່ອຍກິນບໍ່? ໂອ້ ລວກກິນເນາະ. ລວກແນ່ເດ້ ບໍ່ໄດ້ເຄີຍລວກຈັກເທື່ອ ຈົ່ງໄວ້ມັນຫົກ ຄືແມ່ນຄວາມລາວແຫຼະ. ມັນກໍໃຫຍ່ໄວເຕີບເນາະ. ເກືອບຊ່ຳບ່າວແອນແລ້ວບໍ່? ເກືອບຊ່ຳນ້ອງບອຍເລີຍ ເກືອບຊ່ຳບ່າວຈ່ອຍ. ເຮີ້ຍ ບ່າວແອນເວົ້ານະ ປາກໍຄືຄົນນີ້ວ່າ ທ້ອງໂຊນນະ. ທ້ອງປຸ້ງຄືຄົນເລີຍ. ຄືໃຜນະ? ຄືບ່າວຈ່ອຍ. ເອົາແລ້ວ ຕຸ້ຍຄືນ້ອງແຕເລີຍ ຕຸ້ຍມີແຕ່ທ້ອງຄືກັນເລີຍນະ. ຈະໄດ້ເປັນ 10 ບາດນີ້. ເປັນໄດ້ຜ້າຢາງຂາດ ສົງໄສມີຄົນເຈາະບໍ່ ຫຼືປາເຈາະເອງ? ປາ ມັນດິນ ມັນແຫກເດ້. ມັນລະ ມັນກິນດິນເນາະ. ໄດ້ 20 ໂຕລອບນີ້. ໂອ້ ບັກຫຼາຍເບິ່ງ. ມີຫອຍເຊີຣີພ້ອມເດ້. ເອົາ ມີແຕ່ວ່າຂ້ອຍຊິຈົບຄລິບລົງກ່ອນ ບ່າວແອນເອີຍ. ແມ່ນແລ້ວ ຂ້ອຍຊິຈົບຄລິບກ່ອນ. ຮະ? ພີ່ນ້ອງເອີຍເນາະ. ຄລິບ ນີ້ກໍຊິບໍ່ມີຫຍັງຫຼາຍ ພີ່ນ້ອງເອີຍ ໄປເບິ່ງປາ. ຄລິບໜ້າຈັ່ງວ່າກັນໃໝ່ເດີພີ່ນ້ອງເດີ ເພາະວ່ານ້ອງແຕກັບນ້ອງ ຂໍຕົວຈົບຄືກັນເດີ ບໍ່ວ່າເດີ. ຈົບຄືກັນບໍ່? ຄລິບໜ້າຕ້ອງວ່າກັນໃໝ່ເດີ. ໄປຊະ ໄປຕັດຄລິບ ສູ້ໆເດີ. ນ້ອງແຕກັບນ້ອງບອຍ ບ່າວແອນນີ້ ຮະ? ແລ້ວສູ້ແລ້ວ. ມັນປ່ຽນນ້ຳປາພີ່ນ້ອງເອີຍ. ນີ້ຍັງບອດເລີຍຂະໜາດ ອັນນ້ຳນ້ອຍຍັງບອດເລີຍ. ອ້າວ ລຸງເນືອງມາ. ພໍ່ລູກແຝດຍັງນອນບໍ່ລຸກ ຫຼັງຈາກກິນເຂົ້າອີ່ມພີ່ນ້ອງເອີຍ. ມາຖ່າຍເອົາພໍ່ແຝດອີກກ່ອນ. ນັ້ນເດ້ ໂອ້ ລຸກກິນນ້ຳແລ້ວເນາະ. ລຸງເນືອງ ສະບາຍດີລຸງເນືອງ. ສະບາຍດີ ສະບາຍດີ. ໂອ້ ມາແຕ່ໃສກໍເຈົ້າ? ມາແຕ່ເຝົ້ານີ້ແຫຼະ. ຍັງບໍ່ໄດ້ໄຄເລີຍບໍ່ລຸງເນືອງ? ເຝົ້າບ່າໄຫຼ່ນີ້ແຫຼະ. ຮະ? ມາແຕ່ເຝົ້າບ່າໄຫຼ່. ເອົາ ເຝົ້າມື້ໜຶ່ງສາມເທື່ອ. ມື້ໜຶ່ງສາມເທື່ອພໍ? ແມ່ນ. ຍັງເຈັບແຮງດຽວນີ້ກະ? ມັນກໍ ຖ້າສົມມຸດວ່າມັນຄຶ້ມຟ້າຄຶ້ມຝົນ ມັນແບບວ່າມັນປວດຫັ້ນນະ. ຖ້າວ່າມັນແດດແບບຂຶ້ນໂລ່ງໆນັ້ນໄຄແນ່. ພໍຢູ່ໄດ້. ເອົາ ສູ້ໆ ລຸງເນືອງເອີຍ ຊັ້ນນະ. ວຽກຕົວໃດມັນໜັກ ຕົວໃດມັນນັ້ນ ເຮົາກໍບໍ່ຍໍໄດ໋. ແມ່ນຍໍເສົາໃສ່ເຂົາບໍ່ເສົານີ້? ບໍ່ ມາບໍ່ທັນ. ບໍ່ ລະວ່າຍໍເສົາພ້ອມ. ຕາຍແລ້ວແບບນີ້ ມັນເມື່ອຍ ຄົນບໍ່ສຳບາຍຢູ່ແລ້ວເນາະ. ແມ່ນ. ເອົາ ຄລິບນີ້ພໍ່ແພດຊິຈົບຄລິບໄດ້ນີ້. ຂ້ອຍໄປຖ່າຍຄລິບກ່ອນ. ຈົບຄລິບກ່ອນ. ໂດຍ ສະບາຍດີ. ຊິຈົບຄລິບ ຖ່າຍຄລິບ. ໂດຍ. ຢູ່ບໍ່ໄດ້ຢາກນັ່ງເວົ້ານຳກັນຈັກດີ້ບໍ່ດຽວນີ້? ບໍ່ ບໍ່.